ະບາຍດີ ມາພົບກັບຂ້າພະເຈົ້າ ສຸດສາຄອນ ວາໂນ. ມື້ນີ້ກໍຈະມາບອກກ່ຽວກັບຊ່ອງທີ່ຈະສ້າງຂຶ້ນໃໝ່ ກໍຄືກ່ຽວກັບເຮັດກ່ຽວກັບປະກັນໄພນັ້ນເອງ, ປະກັນໄພລົດເລີ່ມຕົ້ນ. ອາດຈະມີປະກັນໄພອື່ນໆຕາມມາ, ແຕ່ວ່າແລກໆກໍຈະເອົາກ່ຽວກັບປະກັນໄພລົດໄວ້ແບ່ງປັນເພື່ອນໆ ໃຫ້ມີຄວາມເຂົ້າໃຈຂຶ້ນເນາະ, ສຳລັບຜູ້ທີ່ຍັງບໍ່ເຄີຍສຶກສາກ່ຽວກັບປະກັນໄພ ຫຼືວ່າຜູ້ທີ່ສົນໃຈທີ່ຈະໃຊ້ປະກັນໄພເນາະ ຫຼືວ່າຜູ້ທີ່ນຳໃຊ້ລົດໃໝ່ທີ່ຢາກເຮັດປະກັນໄພເນາະ ກໍສາມາດເຂົ້າມາສຶກສາໂອ້ລົມ ສຶກສາໃນຊ່ອງຂອງຂ້າພະເຈົ້າໄດ້. ຄືຂໍແນະນຳໂຕກ່ອນນະ, ຄືຂ້າພະເຈົ້ານີ້ເຮັດວຽກຢູ່ບໍລິສັດປະກັນໄພແຫ່ງໜຶ່ງ ໃນຕຳແໜ່ງ ຊິວ່າຈັ່ງໃດ ປະຕິບັດການ ກໍຄືໜ້າທີ່ກໍຄືວ່າພິຈາລະນາອອກສັນຍາປະກັນໄພນັ້ນເອງເນາະ. ໜ້າທີ່ກໍຄືກວດກາສັນຍາທີ່ວ່າຂາຍເຂົ້າມາ, ເຊວຂາຍເຂົ້າມາ, ເຮົາກໍຈະກວດກາວ່າຖືກຕ້ອງຕາມທີ່ຂາຍເຂົ້າມາຫຼືບໍ່ເນາະ. ປະເພດລົດບໍ່ ຫຼືວ່າຄວາມແຮງຂອງລົດ, ລຸ້ນລົດ, ປະເພດລົດ ຄ້າຍລົດເບົາບໍ, ລົດເບົາສ່ວນຕົວ ຫຼືຮັບຈ້າງ, ປະເພດລົດບັນທຸກ, ບັນທຸກມັນກໍຈະມີນ້ຳໜັກແຕ່ລະລຸ້ນເນາະ, 35 ໂຕນບໍ, 10 ຫາ 24 ໂຕນ ຫຼືວ່າ 25 ຫາ 39 ຫຼືວ່າອາດຈະເປັນປະກັນໄພຊັ້ນໜຶ່ງຈັ່ງຊີ້ເນາະ. ການທີ່ຈະຮັບປະກັນໄພຊັ້ນໜຶ່ງນີ້ ເຮົາຕ້ອງເບິ່ງອົງປະກອບຫຍັງແດ່ເນາະ. ຄືຕົວຢ່າງວ່າຕ້ອງເບິ່ງປີລົດເນາະ, ຕ້ອງບໍ່ເກີນ 8 ປີ ຫຼືວ່າຈະເປັນຊັ້ນສອງບໍ, ຕ້ອງບໍ່ເກີນ 15 ປີ ຫຼືຈະຊັ້ນສາມເນາະ, ພິຈາລະນາແບບໃດ ເຮົາກະເປັນຜູ້ເບິ່ງນັ້ນເອງ. ສ່ວນວ່າປີໃນການອອກສັນຍາປີລົດນະ ຄືຕົວຢ່າງຊັ້ນໜຶ່ງ 8 ປີບໍ 15 ປີ ມັນກໍແລ້ວແຕ່ລະບໍລິສັດແຕກຕ່າງກັນໄປເນາະ. ອັນນີ້ກໍຄືແບບພາບລວມ ຄືຂ້າພະເຈົ້າເຮັດໃນໜ້າທີ່ຕົວນັ້ນຫັ້ນນະ ກໍເລີຍຢາກມາແຊປະສົບການເນາະ, ສ້າງຊ່ອງຂຶ້ນມາແຊປະສົບການວ່າ ເຮົາຈະໃຊ້ປະກັນໄພແບບໃດ ຫຼືວ່າປະກັນໄພຊັ້ນໜຶ່ງຄຸ້ມຄອງແບບໃດ, ຊັ້ນສອງຄຸ້ມຄອງແບບໃດ, ຊັ້ນສາມຄຸ້ມຄອງແບບໃດ ເພື່ອຜູ້ຟັງເນາະ ຈະໄດ້ເລືອກຊື້ເລືອກໃຊ້ຢ່າງຖືກຈຸດປະສົງ ແລ້ວກະຕົງກັບເປົ້າໝາຍນັ້ນເອງ. ອາດຈະເປັນເລື່ອງຈຳນວນເງິນບໍ ຫຼືວ່າວິທີການຄຸ້ມຄອງ ຄວາມຄຸ້ມຄອງຕ່າງໆເນາະ ຈະເລືອກປະມານນີ້. ກໍຕິດຕາມໄວ້ເນາະ, ອັນນີ້ກໍເປັນ EP ອາດຈະເປັນ EP 0 ແຫຼະ ມາແນະນຳໂຕຊື່ໆເນາະ. ສ່ວນວ່າ EP 1 2 3 4 ນັ້ນຈະເປັນແນວໃດ ກໍລອງຕິດຕາມກັນເບິ່ງເນາະ. ສຳລັບມື້ນີ້ກໍຕ້ອງຂອບໃຈຫຼາຍ, ກໍຢ່າລືມກົດຕິດຕາມຊ່ອງໄວ້ ທັງເຟສບຸກ ແລ້ວກໍທາງຢູທູບເນາະ. ຄິດວ່າຈະເຜີຍແຜ່ທຸກໆວັນເນາະ, ແຕ່ລະ EP ກໍຈະແຕກຕ່າງກັນໄປ, ຈະມາແບ່ງປັນກ່ຽວກັບເລື່ອງປະກັນໄພເນາະ. ຂອບໃຈຫຼາຍ.